ໂອ້ ສຽງດັງຄັກເລີຍ. ເອົາມາລຸ້ນນຳກັນວ່າ ພາສາຕາໂອ້ຍເຂົາເອີ້ນວ່າລະແວກ ໃນພາສາເຮົາເອີ້ນອີ່ຫຍັງນໍ? ໂອ້ ເຮົາເອີ້ນຢາຫົວ ຢາຫົວ. ອັນນີ້ເຂົາເອີ້ນວ່າສະຫຼາກວນ. ບໍ່ແມ່ນ ຂະດອງ ຂະດອງລູກ. ໂອ້ ຂະດອງລູກສາວ. ມີຄ່າໜ່ວຍໜຶ່ງນີ້ຈັກລ້ານອັນນີ້? ຈັກແສນ? ໜ່ວຍລະລ້ານ. ໜ່ວຍລະລ້ານ. ຫັ້ນ ແນວນັ້ນໄດ໋. ສະບາຍດີທຸກຄົນ ສະບາຍດີບັນຍາກາດຍາມເຊົ້າໆເດີທຸກຄົນເດີ. ມື້ນີ້ນີ້ຂ້ອຍກັບບ່າວຕຸກວິຖີລາວນະ ກຳລັງຊິເດີນທາງໄປພຸ້ນ ເຂດແດນຕິດຈອດກັບເມືອງກະລຶມ ແຂວງເຊກອງ ພີ່ນ້ອງເອີຍ. ມາພ້ອມກັບສາຍລົມສາຍຝົນຄືເກົ່າມື້ນີ້. ໂອ້ໂຫ ຝົນຕົກຕະຫຼອດເລີຍນະ. ເມື່ອຄືນນີ້ກໍເບິດຄືນນອນຟັງສຽງຝົນຢູ່ທີ່ເທດສະບານເມືອງຕາໂອ້ຍ ແຂວງສາລະວັນ. ດິນແດນແຖວນີ້ລ້ວນແລ້ວແຕ່ເປັນເຂດໜາວທຸກຄົນເອີຍ. ບັນຍາກາດຍາມເຊົ້າຢູ່ທີ່ສະຖານທີ່ແຫ່ງນີ້ ໂອ້ ຟ້າຫຼັງຝົນງາມໄດ໋. ກໍເລີຍມາເປີດຄລິບຢູ່ນີ້ທຸກຄົນເອີຍ. ຢາກໃຫ້ພໍ່ແມ່ພີ່ນ້ອງເຮົາໄດ້ສຳຜັດກັບຮູບພາບທຳມະຊາດໃນລະຫວ່າງການເດີນທາງ. ໂອ້ ຂ້ອຍມາເຫັນທຳມະຊາດເຂດນີ້ ຂ້ອຍສະອອນ ສະອອນແຕ່ຖະໜົນຫົນທາງ ເປັນເສັ້ນທາງລາດຢາງ ຫ່າງຈາກເມືອງຕາໂອ້ຍມາກໍປະມານ 20 ປາຍ ຫຼື 30 ກິໂລແມັດໄດ້ ເພື່ອຊິຮອດຈຸດນີ້ໄດ້. ເວລາເຮົາໄປນີ້ ຈຸດປະສົງທີ່ເຮົາຈະໄປ ບ້ານທີ່ເຮົາຈະໄປມື້ນີ້ກໍຄືບ້ານ ບ້ານສັນຍາຍອນ ພີ່ນ້ອງເອີຍ ເປັນບ້ານສຸດທ້າຍຂອງເມືອງຕາໂອ້ຍ ແຂວງສາລະວັນ. ຫຼັງຈາກນັ້ນ ຖ້າວ່າເຮົາກາຍໄປອີກ ກາຍບ້ານສັນຍາຍອນ ກໍຈະເປັນເຂດແດນຂອງເມືອງກະລຶມ ແຂວງເຊກອງໄດ໋. ເອົາ ຖືວ່າເຮົາມາໄກພໍສົມຄວນທຸກຄົນເອີຍ. ຖ້າວ່າເຮົາຊິໄປຮອດເມືອງກະລຶມນີ້ກະຢູ່ໃນໄລຍະທາງປະມານ 100 ປາຍກິໂລແມັດ, ແຕ່ວ່າຊຸມເຮົາບໍ່ໄດ້ໄປຮອດພຸ້ນທຸກຄົນ. ໄດ້ຍິນຂ່າວພາຍຸນ້ຳຖ້ວມຢູ່ທີ່ບໍ່ຖ່ານຫີນນະ ຄືເສັ້ນທາງທີ່ເຮົາຈະໄປ, ແຕ່ເຮົາໄປບໍ່ຮອດນະ ໄປຮອດ ຄິດວ່າເຮົາຊິໄປຮອດແຕ່ບ້ານສັນຍາຍອນ ບ້ານສຸດທ້າຍຂອງເມືອງຕາໂອ້ຍນີ້ແຫຼະ. ນຳຕາມເສັ້ນທາງຢາງນີ້ ພາພີ່ນ້ອງກິນລົມຊົມວິວ ພາຊົມທຳມະຊາດ ມື້ນີ້ໄປຕາມຕິດວິຖີຊີວິດນຳກັນທຸກຄົນເອີຍ ວ່າຄົນເຂດນີ້ເຂົາເຈົ້າເຮັດແນວໃດໃນຊ່ວງໜ້າຝົນນະ. ເຮົາຕົງໄປທາງນີ້ນີ້ຈະເຂົ້າເທດສະບານເມືອງຕາໂອ້ຍເດີພີ່ນ້ອງເດີ. ນີ້ ເຂົາເຈົ້າກະເຮັດທາງລະຫວ່າງພູໂຕນີ້ເລີຍນີ້ ກະສ່ຳມາກຳແພງເລີຍນະ. ນີ້ກະເປັນອີກມຸມໜຶ່ງທີ່ງາມທຸກຄົນນີ້. ເອົາ ຕໍ່ໜ້າໄປນີ້ພຸ້ນແຫຼະ ມີຮູ້ວ່າບ້ານພຸ້ນເລີຍ ຫຼາຍໝູ່ບ້ານຂ້ອຍກະມີຮູ້ຈັກລາຍລະອຽດໄປເລີຍ ແຕ່ 2 ປີ 3 ປີແລ້ວ ບໍ່ໄດ້ມາແຖວນີ້. ແຕ່ປີກ່ອນໆ ພວກເຮົາໄປເມືອງກະລຶມກໍໄປທາງນີ້ແຫຼະທຸກຄົນ. ໄປນີ້ຈະຮອດຊິເລີ ຮອດເຂດຊົນນະບົດ ດິນທາງດຳນີ້ມີຮູ້ວ່າສິ້ນສຸດຢູ່ຊິເລີ. ນີ້ ຍັງຫຼາຍໝູ່ບ້ານບໍ່ເຮີ້ຍ ໄປນີ້ບໍ່? ອັນນີ້ບໍ່? ເອີ ອັນນີ້ນີ້ບ້ານສຸດທ້າຍຂຶ້ນກັບເມືອງຕາໂອ້ຍ ແມ່ນບ້ານສັນຍາຍອນ. ບ້ານຈັນຍາຍອນ ສັນຍາຍອນ ສັນຍາຍອນ. ແມ່ນ. ອໍ ບ້ານສຸດທ້າຍ ແລ້ວກໍເຂົ້າເຂດເມືອງກະລຶມໄປຫາບໍ່ຖ່ານຫີນ ບໍລິສັດພອນສັກ. ໂອ້ ເອົາ ມື້ນີ້ເຮົາຊິນຳຕາມທາງນີ້ໄປເນາະ. ແມ່ນ. ໂອ້ ເມກໝອກຄັກຂະໜາດເລີຍ ຄວັນຕວດໆຢູ່ ຂ້ອຍເຫັນແຕ່ເສັ້ນທາງລົດຊິງເຂົາເຈົ້າຂຶ້ນໄປເອົາມັນຕົ້ນ. ດິນແດນແຖວນີ້ເຕັມໄປດ້ວຍສວນ ປູກພືດ ປູກຜະເລີ ປູກມັນຕົ້ນຕ່າງໆ. ເປັນດິນງາມໄດ໋ ປູກຜະເລີກໍງາມ. ເຂດນີ້ເປັນເຂດຊຸ່ມ ເຂດອາກາດໜາວ ຝົນຕົກຕະຫຼອດແຖວນີ້ນະ. ເໝາະສຳລັບການປູກກາເຟ ປູກພືດຊະນິດຕ່າງໆ. ເສື້ອຢາງກັນຝົນລຽບຮ້ອຍນີ້ນະ ເຖິງຝົນຊິຕົກ ຟ້າຊິຮ້ອງ ກະຢ່າມັນ. ນຸ່ງເສື້ອນີ້ເຮົາໄປແລ້ວກະຊິອຸ່ນໆໄດ້ທາງໃນ. ໂອເຄ ເໝາະສຳລັບການເດີນທາງໄປທ່ອງທ່ຽວໃນຊ່ວງໜ້າຝົນ ທຸກຄົນໄດ້ກຽມຄວາມພ້ອມທຸກສິ່ງທຸກຢ່າງ. ໄປ ພໍ່ແມ່ພີ່ນ້ອງເອີຍ ເດີນທາງກິນລົມຊົມວິວນຳດຽວ. ບ່າວສີຫອມໄດ້ມາ ຊ້ຳທຸກຄົນໄດ້ມາ ທ່າມກາງສາຍຝົນ ພວກເຮົາກໍບໍ່ໄດ້ລົດລະຄວາມພະຍາຍາມ ເດີນທາງມຸ່ງໜ້າເຂົ້າສູ່ເຂດແດນຂອງຊົນນະບົດ ທີ່ຂຶ້ນກັບເມືອງຕາໂອ້ຍນີ້ແຫຼະ ຂຶ້ນກັບແຂວງສາລະວັນ. ເອົາ ສະອອນພູທຳມະຊາດ ຍາມຝົນນີ້ກະງາມໄດ໋. ເຮົາໄປທ່ຽວໜ້າຝົນນີ້ງາມກວ່າໜ້າແລ້ງ. ບຸກກະພູ ພື້ນທີ່ທຳການຜະລິດທັງນັ້ນເລີຍແຖວນີ້ ເປັນສວນມັນຕົ້ນເຕັມໂນນພູເລີຍ. ມີບໍ່ເລີເປົ່າວ່າງພີ່ນ້ອງ. ເຂົາເຈົ້າຈະຂະຫຍາຍພື້ນທີ່ໄປເລື້ອຍໆ. ສະນັ້ນຄົນເຂດນີ້ກະຄ່ອນຂ້າງກຸ້ມຢູ່ກຸ້ມກິນລະ. ເຂົາເຈົ້າມີສວນມັນ ລາຍຮັບຂອງເຂົາກໍຕ່ຳສຸດກໍປະມານຄອບຄົວໜຶ່ງ 50 ລ້ານກີບຕໍ່ປີນະ ຫຼືຄອບຄົວລະ 100,000 ບາດຕໍ່ປີ ປະມານນີ້ແຫຼະ. ອີງຕາມຜູ້ເລີ່ມມີແຮງງານຫຼາຍກໍໄດ້ຫຼາຍ ເຮັດຫຼາຍໄດ້ຫຼາຍ. ມັນຕົ້ນແຖວນີ້ມັນງາມພີ່ນ້ອງເອີຍ. ໂອ້ ຝົນຕົກແຮງແລ້ວບາດນີ້. ສຳລັບຕອນເຊົ້າມື້ນີ້ ພວກເຮົາໄດ້ເດີນທາງມາຮອດ ເຂົາເອີ້ນວ່າບ້ານກາມ່ວນ ພີ່ນ້ອງເອີຍ ເມືອງຕາໂອ້ຍ ແຂວງສາລະວັນ. ກໍເປັນບ້ານທີ່ຕັ້ງຢູ່ໂນນພູນະ ສະນັ້ນລົມນີ້ກໍຄ່ອນຂ້າງແຮງນະຢູ່ນີ້. ເສັ້ນທາງໄປເມືອງກະລຶມກໍພຸ້ນແຫຼະພີ່ນ້ອງເອີຍ. ມື້ນີ້ຝົນຕົກແຮງກວ່າມື້ກ່ອນໆ ມື້ນີ້ນະ ເຮັດໃຫ້ຖະໜົນຫົນທາງນີ້ກໍເປະ ແລ້ວກະທ້ອງຟ້ານີ້ກໍຈະມືດຄຶ້ມແດ່ ທ້ອງຟ້າມີເປີດມື້ນີ້ພີ່ນ້ອງເອີຍ. ເຮົາຈະສ່ອງຄ່ອຍເຫັນຕັ້ງແຕ່ໄລຍະເຄີໆນະ ເບິ່ງໄກມີເຫັນ ມັນມີແຕ່ເມກ ມັນມີແຕ່ຄວັນຝົນອາຍທົ່ວ ທົ່ວຢູ່ ເອົ້າ ອາຍຝົນອາຍນ້ຳໝອກ. ແຕ່ສິ່ງທີ່ເຮົາເຫັນນັ້ນກໍຄືພູຜາປ່າດົງໄລຍະເຄີນີ້ກໍເຕັມໄປໂດຍປ່າມັນຕົ້ນເຂົາເຈົ້ານະ ເຂົາເຈົ້າເຮັດສວນປູກມັນຕົ້ນທີ່ກວ້າງຂວາງແຖວນີ້. ເອົາ ຢູ່ນີ້ກໍຈະມີຂອບເຂດບໍລິເວນເດີ່ນໂຮງຮຽນຢູ່ນີ້. ຕົວນີ້ຈະເປັນໂຮງຮຽນປະຖົມສຶກສາຢູ່ທີ່ບ້ານກາມ່ວນພີ່ນ້ອງ. ບ້ານເຂົາເຈົ້າຢູ່ລຸ່ມນີ້ໄດ໋ ບ້ານນີ້ ບ້ານຢູ່ທາງລຸ່ມນີ້. ພວກເຮົາຈອດລົດປະໄວ້ນີ້ ຢູ່ເດີ່ນໂຮງຮຽນເຂົາເຈົ້ານີ້ແຫຼະພີ່ນ້ອງເອີຍ. ຊິພາທຸກຄົນລົງໄປຊົມເບິ່ງພາບທຳມະຊາດ ວິຖີຊີວິດບ້ານເຮືອນຂອງຊາວບ້ານກາມ່ວນ ເມືອງຕາໂອ້ຍເຮົານະ. ເດີນໜ້າໄປນີ້ກະອີມີເຫິງ ຄູກຳລັງຮຽນກໍຈະເຕັມຢູ່ນີ້ລະ ວຶ່ນໆຢູ່ນີ້. ອັນນີ້ລະເຂົາເອີ້ນໂຮງຮຽນຈອມດອຍພີ່ນ້ອງ. ຂອງເຂດເມືອງຕາໂອ້ຍ ແຂວງສາລະວັນນີ້ ຍອມຮັບວ່າທຳມະຊາດງາມແຮງ ກັບເມືອງສະໝຸຍກໍງາມຄືກັນ. ເອົາ ມື້ນີ້ສຽງລົມອາດຈະດັງແດ່ ເພາະວ່າລົມແຮງ ເປັນແນວໃດກໍ ຖ້າສຽງມັນກຶກໆກັກໆ ກໍຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເອີຍ ລົມມັນແຮງ. ມີແຕ່ເຮືອນແປ້ນນະສ່ວນຫຼາຍເດ້. ເປັນເຜົ່າຕາໂອ້ຍ. ໄປທາງໃດ? ໄປໄຮ່? ໄປຫາອັນນັ້ນ. ອໍ ຫາຢູ່. ເອົາ ໄປ. ຝົນຕົກກໍບໍ່ໄດ້ຢູ່ບໍ່ໄດ້ເຊົາ ເຂົາເຈົ້າກໍໄດ້ມຸ່ງໜ້າເຂົ້າສູ່ພື້ນພູພຸ້ນລະ. ຫາຢູ່ຫາກິນ ຫາໂລຫາຟືນ ຜູ້ບາງຄົນກໍໄດ້ຫາປ່າຫາໜໍ່ໄມ້ໄປນຳ. ມື້ນີ້ລົມແຮງເດີ ມື້ນີ້ເດີ. ລົມແຮງກວ່າມື້ກ່ອນໆ ໄປມາຄ່ອນຂ້າງຍາກເຕີບແລ້ວມື້ນີ້. ໂອ້ ສຽງສັງກະສີດັງເຮີ້ນ. ເອົ້າ ເຮີ້ນມີດີ ເຮີ້ນລົມແທ້ໃດ໋ ລົມແທ້ນີ້. ສ່ວນຫຼາຍແມ່ຍິງເຂົາເຈົ້ານີ້ສູບເກາະໃນແຖວນີ້ເດ້ ເກາະໃຫຍ່ໆທີ່ເຂົາເຈົ້າສູບ. ໂທ້ ບ້ານເຮືອນນີ້ຕັ້ງຢູ່ແບບນີ້ ຕາມພູນີ້ແຫຼະ. ມັນນີ້ມີເນື້ອທີ່ພຽງແຖວນີ້ ສ່ວນຫຼາຍກໍເປັນພູດອຍ ສົມເຂົາເອີ້ນວ່າເມືອງພູດອຍຫັ້ນລະ ເຂດຫ່າງໄກສອກຫຼີກ ໃຄແຕ່ວ່າມີເສັ້ນທາງຍ່າງມາຮອດໝູ່ບ້ານນະ ຜ່າກາງໝູ່ບ້ານ ກໍສະນັ້ນການໄປການມາກໍສະດວກສະບາຍຂຶ້ນຕື່ມ. ແຕ່ວ່າທາງໄປໄຮ່ໄປສວນເຂົາເຈົ້ານີ້ ພື້ນພູ ທາງມື່ນຕາມເຄີຍເດ້. ອໍ ໂທ້ ພຸ້ນ ສູບກອກແລ້ວ. ໂອ້ ມັນໜາວເນາະ ສູບກອກແລ້ວອຸ່ນໆບໍ່? ຝົນຕົກເນາະ ຝົນຕົກ ສອງມື້ສາມມື້ແລ້ວບໍ່ຝົນຕົກ? ອໍ ສູບກອກ ສູບກອກ ໃສ່ຫຍັງ? ໃສ່ອາຕ້າວບໍ່? ໃສ່ນ້ຳອ້ອຍ ໃສ່ນ້ຳອ້ອຍ. ຫວານເດ້ເນາະ ຫວານ ງຽມໆ. ຫວານນີ້ເວົ້າແນວໃດຫວານ? ພາສາອີ່ແມ່ເວົ້າແນວໃດຫວານ? ງຽມບໍ່? ງຽມເນາະ ງຽມໆ ງາມໆ. ໂອ້ ສຽງດັງຄັກເລີຍ. ອີ່ແມ່ຢູ່ເຮືອນກັບໃຜ? ເອີ້ນມັນນະ. ເອີຍ ວ່າໄປຂຸດລະແວກ ໄປຂຸດລະແວກ. ຢູ່ປ່າເນາະ. ປ່າ. ຂາຍບໍ່ລະແວກຮະ? ຂາຍຫຼາຍ ຂາຍຄູ່ມື້ ຄູ່ມື້. ຂາຍເປັນໂລບໍ່ແມ່? ເຕັມກະສອບ ເຕັມກະສອບ. ໂອ້ ກະສອບໄດ້ຈັກພັນ? ກະສອບ ເຕັມກະສອບລະ 200,000. 200,000 ກີບເນາະ. ເຕັມກະສອບເນາະ. ໂອ້ ອາແວກ ລະແວກ ລະແວກ ລະແວກ. ໂອ້ ມີຮູ້ວ່າ ໜ້າຈະເປັນພືດຊະນິດໜຶ່ງທີ່ເຂົາເຈົ້າໄປເອົາຢູ່ປ່າມາຂາຍ ເປັນເຄື່ອງປ່າຂອງດົງ ເອົາມາຂາຍຕາມລະດູການ. ຄວາມລູກຂ້ອຍບໍ່ຮູ້ເດີ. ໂອ້ ເນາະ ຄວາມຮູ້ ຂ້ອຍບໍ່ ລະແວກ. ຮູ້ນ້ອຍໆເນາະ. ລະແວກນະບໍ່ຮູ້ຈັກ ພາສາລາວເຮົາກໍມີຮູ້ຈັກ ກໍຮືມ ຮືມລະດັງ ຄັນຕະເບິ່ນຮືມຕະເບິ່ນດັງ ມີບໍ່ຢູ່ເຮືອນ? ແມ່ອະ ໃສ ໃສ ເຂົາເອີ້ນວ່າລະແວກນະ ເອົາມາເບິ່ງໄໝ? ມີຫຍັງເດ້ ອີແມ່ວ່າລະແວກ ລະແວກ ເຂົາເຈົ້າໄປຫາຂາຍໄດ້ໃນຊ່ວງນີ້ໄດ໋. ເຮົາມາລຸ້ນນຳກັນວ່າລະແວກ ເຂົາເຈົ້າເອີ້ນລະແວກນີ້ ເຮົາເອີ້ນຫຍັງ? ຫາແຍະລະ ບໍ່ມີແລ້ວເນາະ. ບໍ່ມີ. ບໍ່ມີ ຢ່າແລ້ວແມ່ເອີຍ. ໂອ້ ວ່າຊິເບິ່ງວ່າລະແວກນັ້ນມັນແມ່ນຫຍັງເດ້ວະ. ຕົ້ມກິນບໍ່? ກິນນະ. ເບິ່ງ ເຮົາມາລຸ້ນນຳກັນວ່າ ພາສາຕາໂອ້ຍເຂົາເອີ້ນວ່າລະແວກ ໃນພາສາເຮົາເອີ້ນອີ່ຫຍັງເນາະ? ໂອ້ ເຮົາເອີ້ນຢາຫົວ. ຢາຫົວ. ໂດຍ ຕົ້ມນ້ຳກິນກະເປັນຢາພື້ນເມືອງເດ້ນີ້. ຢາພື້ນເມືອງ. ບາງຄົນກະຜູ້ຊາຍນີ້ເຂົາເອົາໄປດອງເຫຼົ້າ. ດອງເຫຼົ້າລະໄດ້. ແມ່ນລະ ຢາຫົວ. ຂາຍເປັນກິໂລ. ເປັນກິໂລ. ກິໂລ. ໝູກິໂລນະ 10,000. ໝູກິໂລ 10,000. ໂອ້ 10 ໂລໄດ້ 100,000. ຢາຫົວເຮົາເອີ້ນ ພາສາລາວເອີ້ນຢາຫົວ ເຂົາເຈົ້າຂາຍກັນແຖວນີ້ ໄປຫາຂຸດຕາມປ່າຕາມດົງ. ຝົນຕົກແລ້ວຢາກຈະໄປເລີຍ. ຢາກໄດ້ເງິນເນາະ. ຄັນບໍ່ໄປກໍບໍ່ໄດ້ເງິນ ເຫັນ. ຄັນບໍ່ໄປກໍບໍ່ໄດ້ເງິນແກ. ຊື້ແປ້ງນົວກໍບໍ່ມີ. ຊື້ເກືອກໍບໍ່ມີ. ຕ້ອງໄດ້ໄປເນາະ. ໄປໄດ້ມື້ ອັນນີ້ມັນຊື້ໄດ້. ໄດ້ລະໂລ ມື້ລະໂລ 2 ໂລ ໄຄແນ່ເນາະ ໄດ້ 2 ໂລກໍ 20,000. ເຕັມກະເຈາະ 15,000. ເຕັມກະສອບ ເຕັມກະຫຍັງ ເຮົາເອີ້ນກະຫຍັງ. ໂອ້ຍ ກະເຈາະໄປ. ນີ້ເພິ່ນຊີ້ໃສ່ພຸ້ນກະຫຍັງນະ. ເຈົ້າເອີ້ນກະເຈາະ ພາສາອີແມ່ເອີ້ນກະເຈາະບໍ່? ຈຸງ ຈຸງຫີລະ. ຈຸງ. ເອົາ ຂອບໃຈເດີ. ຢູ່ດີມີແຮງເດີ. ເອົາ ສູບຄັກໆ ສູບກອກຄັກໆເລີຍ ເລີຍ. ເອົາ ຍາມໜາວເນາະ ຝົນຕົກນີ້ຄັກແລ້ວ ຜິງໄຟພ້ອມ ສູບກອກພ້ອມ. ເວົ້າສະປິກພາສາກັນກະ ເຮົາເຈີກັນໄດ້ໜ້ອຍໜຶ່ງພີ່ນ້ອງເອີຍ ເພື່ອຊິແປໄດ້. ເຂົາເອີ້ນອາແວກ ອາແວກລະແມ່ນຢາໂຫບ້ານເຮົາເອີ້ນ. ຂ້ອຍຫາກໍເຄີຍເຫັນເຂົາເຈົ້າຂາຍກັນ ກິໂລໜຶ່ງ 10,000 ກີບເດ້. ແຕ່ລະມື້ ແຕ່ລະມື້ນີ້ຊາວບ້ານຫັນໜ້າເຂົ້າສູ່ປ່າໄປແລ້ວ ຈັ່ງພ້ອມບ້ານມັນຈະງຽບເຫງົາ. ເຂົາເຈົ້າໄປຫາຢາໂຫມາຂາຍພີ່ນ້ອງເອີຍ. ມັນຈະເກີດຕາມປ່າຕາມພູຕ່າງໆນະ. ຕ້ອງໄດ້ອອກກຳລັງ ເຫາະເຫີເທແຮງໜ້ອຍໜຶ່ງ ເພື່ອຊິໄດ້ເງິນແຕ່ລະກີບ ແຕ່ລະ 10,000 20,000 ແຕ່ລະມື້ ເພື່ອເອົາມາແກ້ໄຂຊີວິດການເປັນຢູ່ ຊື້ແປ້ງນົວ ຊື້ເກືອ ປະມານນີ້. ໂອ້ຍ ໄປທາງເລິກກະຍາກ ມັນເມີນພີ່ນ້ອງເອີຍ. ໂອ້ ໂອ້ ເກັ່ງ ເຂົາເຈົ້າຂັບລົດນີ້. ໂອ້ ທາງລຸ ລຸເຕົາເລົ່າກໍ ເອົາ ເພາະວ່າເຂົາຊິນເຄີຍກັບເສັ້ນທາງຢູ່ບ້ານເຂົາແລ້ວ ສະນັ້ນໄປມາກໍເຂົາໄປງ່າຍມາງ່າຍ. ສຳລັບເຮົານີ້ໄປຍາກມາຍາກແຫຼະ. ໄດ້ເຜລີມາ ອາແວກບໍ່? ອໍ ຊິໄປສວນ. ໄປສວນມັນ ໄປສວນມັນຕົ້ນ. ແມ່ນ. ໂອ້ ຝົນຕົກກໍບໍ່ໄດ້ຢູ່ເນາະ ໄປ. ບໍ່ຢູ່ແລ້ວ. ເສຍຫຍ້າບໍ່? ເສຍຫຍ້າສວນ. ແມ່ນແຫຼະ ເສຍຫຍ້າ. ໂອ້ ແຖວນີ້ສວນມັນຕົ້ນກວ້າງເນາະ ແຖວນີ້ເນາະ. ມີແຕ່ສວນໃຫຍ່ໆ ສວນກວ້າງໆ ແຖວນີ້ມັນຕົ້ນກໍງາມ. ມັນຫຍ້າຫຼາຍ. ແຕ່ກໍຫຍ້າຫຼາຍແຕ່ລະປີເນາະ. ຖ້າວ່າຄອບຄົວເລີ່ມມີທຶນຮອນ ກໍເຂົາເຈົ້າເອົາລົດແທັກເຕີມາໄຖນີ້ກະ ຫຍ້ານີ້ກະມີຫຼາຍໄປເລີຍ. ເທື່ອດຽວເນາະ ຄັນໄຖເນາະ. ຄັນເຮົາບໍ່ໄດ້ໄຖນີ້ເສຍຕະຫຼອດເລີຍແມ່ນບໍ່? ຕະຫຼອດເລີຍ. ໂອ້. ບ້ານນີ້ຈະຕັ້ງຢູ່ຕາມເຈີນພູເລີຍ ມີເນື້ອທີ່ຮາບເພງນະ. ເພື່ອເຂົາເຈົ້າຊິປຸກເຮືອນໄດ້ນີ້ກໍໃຊ້ເຂມໃຊ້ສວນຂຸດພໍແຮງ ຫຼືໃຊ້ຈ້າງລົດຟອດມາດຸດໃຫ້ ຈັ່ງໄດ້ປຸກເຮືອນຢູ່. ເອົາ ກ່ອນຊິໄດ້ເຮືອນ ກ່ອນຊິໄດ້ເຮືອນຫຼັງໜຶ່ງນະ ໝົດງົບປະມານຫຼາຍລ້ານ. ໂອ້ ບໍ່ໄດ້ສົບເກີບເລີຍ. ບໍ່ ໄປຫາໜໍ່ໄມ້. ເອີ ໄປຫາໜໍ່ໄມ້. ໂອ້ ປະເລີຍເກີບເນາະ. ໄປເລີຍ ຍ່າງປຶໆ ຕີນເປົ່າໄປເລີຍ. ໂອ້ ອັນນີ້ຈະກາຍເປັນຮ້ານຄ້າຂາຍເຄື່ອງໃນອະນາຄົດນີ້. ເອົາເຄື່ອງເອົາຂອງຕະເມືອງຕະໂອ້ຍມາຂາຍ ພໍໄດ້ໃຫ້ຊາວບ້ານຜູ້ທີ່ມີຮ້ານກໍພໍໄດ້ຊື້ກິນ. ພຸ້ນ ມີສາລາກວນຢູ່ບ້ານ. ເອີ ເຮືອນ ເຂົາເຈົ້າເຮັດເຮືອນອັນນັ້ນ ອັນນີ້ ມາສອງຄົນ ຜູ້ໜຶ່ງໄປກ່ອນແລ້ວ. ອໍ ຍັງມີຢູ່ເຮືອນແບບບູຮານເນາະ. ສາລາກວນບໍ່ນີ້? ເອີ ອໍ ເບິດ ບັດເຂົາເຮັດບຸນແລ້ວມາເຮັດຢູ່ນີ້ເນາະ ແມ່ນບໍ່? ເຂົາເຈົ້າເອີ້ນສາລາກວນ. ເວລາເຂົາເຈົ້າຈະເບິ່ງໂລກອອນລາຍ ອິນເຕີເນັດ ເຂົາເຈົ້າຈະຂຶ້ນໄປໂຮງຮຽນພຸ້ນນະ. ເບິ່ງ ອໍ ໄວເນາະ ພຸ້ນ ບໍ່ໄດ້ຢ້ານພະລາດລົມ. ເຂົາເຈົ້າຈະໄປຫຼິ້ນໂທລະສັບຢູ່ຫັ້ນ ເພາະວ່າຢູ່ເດີ່ນໂຮງຮຽນນະ ຈະມີສັນຍານອິນເຕີເນັດຢູ່ຫັ້ນ. ບັນຍາກາດເໝາະກັບ ຮະ? ຮ້ອງເພງເລີຍບໍ່? ເອີ ເອົາ ຮ້ອງ ຈັກໜ້ອຍຈັ່ງຮ້ອງ. ໂອ້ ສະອອນເຂົາເຈົ້າມີລົດຊິງ ແກ່ໂຫຼ ແກ່ຟືນ ແກ່ມັນຕົ້ນເດ້. ຍາມບຸນສິນກິນທານ ຍາມເຂົາເຮັດຮີດເຮັດຄອງ ຈຳຜີບໍ່ ເຮັດບຸນບ້ານບໍ່ ລະປືບໃຫຍ່ບໍ່ ເຂົາເຈົ້າຈະມາເຮັດຢູ່ນີ້. ຊົນເຜົ່າຕະໂອ້ຍຢູ່ຂົງເຂດນີ້ນີ້ ເຂົາມີວັດທະນະທຳຄ້າຍໆຄືກັນກັບຊົນເຜົ່າກະຕູນະ. ຮອດຍາມບຸນ ເຂົາເອີ້ນເຮັດບຸນ ເພິ່ນລະບຸນກິນງະ ບຸນປີໃໝ່ບ້ານເຂົາ ເຂົາເຈົ້າຈະມາເຮັດຟ້ອນຢູ່ນີ້ແຫຼະ ແຕ່ແມ່ຍິງຜູ້ຊາຍແຕ່ງໂຕນຸ່ງເຄື່ອງແບບເອກະລັກຂອງຊົນເຜົ່າເຂົາເຈົ້ານະ ເຂົາເຈົ້າຈະມາຟ້ອນອ້ອມສາລາກວນໂຕນີ້ແຫຼະ. ສຳລັບປີຊິມາເຂົາກຽມຊິເຮັດບຸນນີ້ ເຂົາກໍເຮັດໃໝ່ເດ້ນີ້. ເອີ ໂລດໄດ໋ ເຂົາຟ້ອນນະ ເປັນຕາຫູປານນັ້ນ. ເປັນປະເພນີທີ່ເຮົາບໍ່ເຄີຍເຫັນ ເພາະກໍຍັງບໍ່ທັນໄດ້ປະສົບພົບພໍ້ຈັກເທື່ອ ທີ່ເຂົາເຮັດປະເພນີຢູ່ທີ່ສາລາກວນນີ້. ປີໜຶ່ງເທື່ອໜຶ່ງເຂົາເຮັດນະທຸກຄົນ ປະມານເດືອນ 1 ຕົ້ນປີຂອງທຸກໆປີເຂົາເຈົ້າຈະມາເຮັດນະ. ອັນນີ້ເຂົາເຈົ້າກໍເອົາໃບບຸນ ໃບຫວາຍ ໃບເສີຍ ເຂົາເຈົ້າເອົາມາມຸງ ແຕ່ບາງທ້ອງຖິ່ນກໍເຂົາເອົາໃບຕອງຄໍມາມຸງໄດ໋. ອັນນີ້ເຂົາເອີ້ນວ່າສາລາກວນ. ຖ້າເຮົາໄປອັນຢູ່ທີ່ໝູ່ບ້ານນັ້ນ ຊົນເຜົ່າກະຕູນີ້ ເຂົາເຈົ້າຈະເຮັດຄັກກວ່ານີ້ນະ. ອັນນີ້ອີງຕາມທ່າແຮງ ຊົນເຜົ່າກະຕູເຂົາເຈົ້າຈະເຮັດລະອຽດ ເຂົາເຈົ້າເອົາໄມ້ເສົາໄມ້ແກ່ນ ເອົາແປ້ນເຮັດຄັກແນ່ນະ ແບບໃຊ້ໄດ້ຫຼາຍປີນະ. ນີ້ ອັນນີ້ມັນກໍກຸດຫີນໄປຕາມການເວລາຂອງມັນ. ເດ້ ນີ້ ມັນໂຫມາແລ້ວພີ່ນ້ອງ. ດຽວເຂົາກໍເຮັດໃໝ່. ນັບແຕ່ຂາບ້ານອັນນີ້ໄປຈົນຮອດພຸ້ນ ຈົນຮອດເຂດອັນບ້ານສັນຍາຍອດ ເຂົາເຈົ້າຈະມີສາລາກວນນະ. ເວລາເຂົາເຮັດຮີດ ເຂົາເຈົ້າກໍເອົາງົວເອົາຄວາຍມາຜູກຢູ່ແຖວນີ້ແຫຼະ ນີ້ ເຊື່ອຫຼັກອັນນີ້ແຫຼະ. ມັນຊິມີຫຼັກໜຶ່ງເນາະ ເຂົາເຈົ້າຝັງໄວ້ນະ. ງົວແບ້ບໍ ທີ່ເຂົາເຈົ້າເຮັດຮີດ ເຂົາເຈົ້າຈະມາຜູກໄວ້ ແລ້ວຜູ້ຄົນເຂົາເຈົ້າກໍມາ ຜູ້ເຖົ້າຜູ້ໂອກໍເຕັມຢູ່ນີ້ແຫຼະ. ເອົາ ພາທຸກຄົນມາເບິ່ງສະຖານທີ່ ຫຼືວ່າສາລາທີ່ເຂົາເຈົ້າເຮັດບຸນລວມຂອງບ້ານໃນແຕ່ລະປີນະ. ເຮົາມາແຖວນີ້ເຮົາຈະສັງເກດເຫັນແບບນີ້ເດີພີ່ນ້ອງເດີ ເຮົາຈະເຫັນດອກ ມາບ້ານຊົນເຜົ່າຕະໂອ້ຍ ນັບແຕ່ຂາບ້ານນີ້ໄປຫາບ້ານພຸ້ນແຫຼະ ເຂດແດນຂອງເມືອງກະລຶມ. ຜູ້ທັງອຸ້ມລູກທັງຂັບລົດ ໂອ້ ພິລຶກ ນີ້ເດ້. ໂອ້ ລົມໜາວ ມີລົມມັນແຮງ ມີຫ້ອງນ້ຳໃຊ້ລຽບຮ້ອຍເດີເຂົາເຈົ້າເດີ. ຢູ່ລຸ່ມຈະເປັນສວນກາເຟເຂົາເຈົ້າ ສະແດງວ່າພື້ນທີ່ນີ້ປູກກາເຟໄດ້ ມັນເປັນດິນແດນທີ່ອາກາດໜາວ 4 ເດືອນແດດ 8 ເດືອນຝົນ ລະເໝາະສຳລັບການປູກກາເຟລະພີ່ນ້ອງ. ຝົນຕົກເຊົາລະໄປເນາະ. ຝົນຕົກກະໄປ. ຕົກກະໄປ ບໍ່ຕົກກະໄປ. ເສມໃຫຍ່ເນາະ. ໄປເສຍຫຍ້າບໍ່ແມ່? ຄັກເນາະ. ຕະບັດບໍ່? ໄວ້ບັດ. ຕະບັດຕະບາຍ. ຕະບັດ. ສຽງດັງຄັກເລີຍເນາະ. ໂອ້ ຖ່າຍໄປເລີຍກູນະ ຖ່າຍໄປເລີຍ ຖ່າຍໄປເລີຍ. ເອົາ ໂຕ ມາເຫັນວິຖີຊີວິດທີ່ແບບເພິ່ນສູບຢາ ສູບຢາວ່າແນວໃດພາສາເຈົ້າ? ສູບຢາ ເຣກກອກ ເຣກກອກ ເຣກກອກ. ເຣກກອກລະສູບຢາ. ອີແມ່ກຳລັງຊິໄປໃສນີ້? ໄປສວນ ໄປສວນ ໄປເບິ່ງນາ. ໂອ້ ເຮັດນາບໍ່? ແຖວນີ້ມີນາບໍ່ແມ່? ນ້ຳຖ້ວມນາ. ໂອ້ ຢ້ານນານ້ຳຖ້ວມ. ເຮັດຕາມຮ່ອງຫ້ວຍນີ້ບໍ່ແມ່? ແມ່ນແລ້ວ. ແຖວນີ້ມັນບໍ່ມີດິນພຽງເນາະ. ຕິ ຕັນເອົານ້ຳຫ້ວຍເດ້. ຕັນເອົານ້ຳຫ້ວຍບໍ່? ໂອ້ ອັນນີ້ເຂົາເອີ້ນວ່າ ອີງຜູ້ຕິ. ໂດຍ ນະ ອັນນີ້ເຂົາເອີ້ນກອກຫຍັງແມ່ນີ້? ກອກເດີບໍ່? ກອກເດີ. ໂອ້ ທາງນີ້ນີ້ປະມານບ້ອງ ໄທເລີເຮ ອູເລີ ເບິ່ງມາຊິໃຫ້ເລີໃຫ້ເບິ່ງນີ້. ໂອ້ ຈັກເນາະ ບໍ່ມີໃຜຈັບກ້ອງໃຫ້. ຢາກລອງສູບລອງເບິ່ງນີ້. ໂອ້ ອີແມ່ ສູບ ສູບບໍ່ໄດ້ ຄະລຳ ຄະລຳບໍ່? ໂອ້ ຂອງໃຜຂອງມັນເນາະ. ຈື່ໄວ້ເດີພີ່ນ້ອງເນາະ ຄັນເຈົ້າຂອງອະນຸຍາດຈັ່ງສູບໄດ້ເດ້. ໂອ້ ຂອງໃຜຂອງມັນເດ້. ຄັນອີແບະບໍ່ອະນຸຍາດລະສູບບໍ່ໄດ້. ໜຶ່ງມາລະເພື່ອບໍ່ໃຫ້ພະຍາດເຜີຍແຜ່ສູ່ກັນ. ອັນນັ້ນ ອັນນີ້ໃສ່ອີ່ຫຍັງແດ່ໃນ ຢູ່ໃນນີ້? ໃສ່ນ້ຳອ້ອຍ. ນ້ຳອ້ອຍບໍ່? ເດີກະຕ່າວ ເດີກະຕ່າວ ໄງກະຕຽດ. ອໍ ເດີກະຕ່າວ ເດີກະຕ່າວ ນ້ຳອ້ອຍ ແລະ ນ້ຳເດີກະຕ່າວ. ເດີກະຕ່າວ ແລະ ນ້ຳອ້ອຍ ງອຍກະຕຽນ ເດີກະຕ່າວ ງອຍກະຕຽນ. ໄອ້ລູກມັດນະ ບໍ່ວິດ ປົບບໍ່ໄດ້ເນາະ. ປົບບໍ່ວິດ ປົບກໍປົບບໍ່ໄດ້. ເວລາອັນລົມແຮງໆ ເພິ່ນເອົາອັນນັ້ນສົບໃສ່ແລ້ວ ຢ້ານມັນມອດໆເດ້ ມັນມອດເນາະ. ໂອ້ ເຂົາເຈົ້າຈັບບໍ່ໄດ້ກໍ່ໄຟ ຖ່ານໄຟ. ຄັນໄປໄຮ່ແລ້ວຕ້ອງເອົາໄປນຳເນາະແມ່ເນາະນີ້ເນາະ. ໄປນຳແລ້ວ. ໂອ້ ໄປໄຮ່ໄປສວນຕ້ອງເອົາໄປນຳ. ຄັນລືມ ລືມແລ້ວກັບ ໄປບໍ່ມ່ວນ. ໂອ້ ຄັນບໍ່ມີໂຕນີ້ເນາະ ຄັກບໍ່ຄັກເນາະ. ຄັນລືມນີ້ໄດ້ກັບເອົາບໍ່? ແມ່ນແລ້ວ. ໂອ້ ລືມແລ້ວຕ້ອງກັບ ຄັນລືມເຂົ້າເດ້? ລືມເຂົ້າກໍ ກັບເອົາ ອົດກ່ອນ ອົດ. ຄັນລືມກ້ອງນີ້ບໍ່ໄດ້ເນາະ. ບໍ່ໄດ້ແລ້ວ ຕ້ອງກັບເນາະ ແນວຄົນເຖົ້າ. ດູດແລ້ວ ບັດສູບແລ້ວມີແຮງບໍ່ແມ່? ມີແຮງແລ້ວ. ມີແຮງເຮັດວຽກເນາະ. ມີແຮງຍ່າງ ຄືວ່າມັນຄັກແລ້ວເນາະ ຄັນໄດ້ສູບແລ້ວເນາະ. ມັນເຮັດວຽກແນວເຖົ້າ. ຄັນສົມມຸດໄປເຮັດວຽກນີ້ ຕອນເຮັດວຽກນີ້ປະກ່ອນບໍ່? ປະ ປະກ່ອນເນາະ. ບັດປະບໍ່ປະ ສູບບໍ່ສູບ. ສູບເລີຍເຮັດເລີຍກໍໄດ້ເນາະ. ສູບເລີຍເຮັດເລີຍ. ອໍ ສັ່ນໄວ້ ມືເບື້ອງໜຶ່ງຈັບສຽມ ເບື້ອງໜຶ່ງຈັບກອກເລີຍ. ອໍ ງານຖະໜັດທີ່ສຸດເນາະ. ຄັກອີ່ຫຼີພີ່ນ້ອງເອີຍ ເບິ່ງມາເຫັນອີບິເພິ່ນກຳລັງສູບ. ຄັນແມ່ນຝົນຟ້າແລ້ວກໍແມ່ນກ່າຍໃສ່ພື້ນ ແລ້ວກໍມືເບື້ອງໜຶ່ງສູບກອກ ເບື້ອງໜຶ່ງຝົນຟ້າເລີຍ. ນີ້ບໍ່ແມ່ນຂະດອງບໍ່? ບໍ່ແມ່ນຂະດອງ ຂະດອງລູກ. ໂອ້ ຂະດອງລູກສາວ. ອັນນີ້ໄດ໋. ໂອ້ ເຂົາເອີ້ນໝາກປັດ ໝາກປັດຈຸກບໍ່? ເຈົ້າເອີ້ນແມ່ນຫຍັງ? ປັດ ໝາກປັດຄືກັນເນາະ. ປັດຕິ ມີຄ່າໜ່ວຍໜຶ່ງນີ້ຈັກລ້ານອັນນີ້? ຈັກແສນ? ໜ່ວຍລະລ້ານ ໜ່ວຍລະລ້ານ. ຫັ້ນ ໃນນັ້ນໄດ໋ ໜ່ວຍລະລ້ານ ບໍ່ທຳມະດາ. ຄ່າດອກລູກສາວເພິ່ນຢູ່ຫັ້ນແຫຼະ. ຢູ່ອັນລາວນະ ຢູ່ເອງໄອ້ເປີນະ. ຄັນເອົາແຕ່ງລູກສາວໃຫ້ແມ່ຕ້ອງມີອັນນີ້ມາເອົາເນາະ ຈັ່ງໄດ້ເນາະ. ບໍ່ມີນີ້ແລ້ວແຫຼະ. ໂອ້ຍ ໂອ້ ເຮັດເລີຍ ເຮັດເລີຍຈັ່ງໄດ້ເດ້ເຮົາເດ້. ລິງ ລິງ ຊື້ໃສນີ້ ຕະຫຼາດບໍ່? ຕະຫຼາດມີຂາຍບໍ່? ບໍ່ມີ ຕະຫຼາດລຸ້ນໃໝ່ມີ ລຸ້ນເກົ່າບໍ່ມີ. ໂອ້ ລຸ້ນເກົ່າລະບໍ່ມີປານໃດ. ເຮັດບາດ ຄັກຂະໜາດເລີຍ. ໂອ້ ຄັກເນາະແມ່ເຖົ້າເນາະ. ໂອ້ ກໍສຸດຍອດເທົ່ານີ້ແລ້ວ ບໍ່ມີບ່ອນຕິແລ້ວ ເຖົ້າເອີຍ. ນີ້ໃຫ້ເຈົ້າເບິ່ງນີ້ ເບິ່ງເຖົ້າຂີ້ລ້າຍນີ້ ງາມເລີຍນີ້. ນີ້ໆໆໆ ງາມບໍ່? ລຶກຕະນັບໃຫ້ແກລະຢ່າຖ່າຍ. ອໍເລີ ອໍບໍ່ງາມນະ ອໍເນາະ. ອໍ ງາມ ງາມຫຼາຍເນາະ. ອໍ ໄດ້ ລະງາມນະ ຍັງບາດໄທໄມຕະ ໄມງາມເນບຣູ. ແບບຂີ້ຮ້າຍ ດູກໍງາມ. ໄປ ຂອບໃຈເດີເຖົ້າເດີ. ຂອບໃຈເດີ. ຂອບໃຈ ຂອບໃຈ. ໄກບໍ່ ໄປໄຮ່ໄກບໍ່ ສວນ ເຢິງບໍ່? ເຢິງແລ້ວ. ອີງພູອີງຜາ. ອໍ ປີນພູ. ໄປ ເຂົາເຈົ້າກໍມີລົດຮຸນໄດ ເຫັນບໍ່ ພຸ້ນ ລົດໄດແຮນ ເກມໄມ້ເກມເພິ່ນເລີຍ ພຸ້ນ ເອົາໄມ້ແປ້ນມາຫຼິ້ນສັບລາບຢູ່. ເປັນບ້ານທີ່ຕິດແປະກັບພູເຂົາ ສະນັ້ນວິວທຳມະຊາດມັນຈະງົດງາມສະເໝີ ບໍ່ວ່າຍາມແລ້ງຍາມຝົນ ພີ່ນ້ອງເອີຍ. ເອົາ ມີເອກະລັກວັດທະນະທຳ ພີ່ນ້ອງເຮົາແຖວນີ້ເປັນເອກະລັກທີ່ມີກະບັງຢາສູບໃຫຍ່ໆ ກອກຢາໃຫຍ່ແຖວນີ້. ທຸກຄົນຕ້ອງໄດ້ສູບເກາະໄປເຮັດວຽກເຮັດງານ ສຽງມັນຈະດັງກຣາກ ຄ້າຍໆຄືສຽງກະຕັນຮ້ອງ. ໂອ້ ຄັກເນາະແມ່ເນາະ. ໂອ້ນ ເບິດມື້ນະ. ໂດຍ ສະບາຍດີ. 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 ລູກສາວວະນີ້? ໂອ້ ມາພາຍກະຢ່າງນ້ອຍ ຫຼານກະຢ່າງງາມເນາະ. ງາມ ຫຼານໃຫຍ່ຂີ້ຮ້າຍ. ຫຼານໃຫຍ່ຂີ້ຮ້າຍ. ໂອ້ ໄປຫາຫຍັງອີກລະ? ໄປຫາຫອຍ. ໄດ້ບໍ່? ມາແລ້ວ ກຳລັງຊິໄປບໍ່? ນີ້ ຢູ່ເຮືອນແລ້ວຕ້ອງໄດ້ສູບເລີຍແມ່ນບໍ່? ເອີ ຢູ່ສູບເລີຍ. ອໍ ພຸ້ນ ກະບັງຢາເຂົາເຈົ້ານີ້ເຮັດລິງລາຍຄັກໄດ໋. ປັດໄປເຮັດວຽກ ໄປເຮັດວຽກ ອັນນັ້ນ ໄປເຮັດວຽກກະສູບ ຢູ່ເຮືອນກະສູບ ປະເນາະ ເຮັດວຽກເນາະ. ເຮັດວຽກປະ. ອໍ ຊ່ຳນີ້ສູບແລ້ວບໍ່ ຊ່ຳນີ້? ສູບ. ສູບຄືກັນເນາະ. ສູບຄືກັນ. ໂອ້ ບາງຄົນກໍບໍ່ໄດ້ສູບ ບາງຄົນກໍສູບເນາະ ອີງຕາມເນາະ. ເອີ ບາງຄົນບໍ່ໄດ້ສູບ ບາງຄົນສູບ. ອັນນີ້ຊິໄປຫາຫອຍບໍ່? ຫອຍນີ້ແມ່ນຫຍັງ? ຫອຍກະລໍ ແມ່ນບໍ່? ບໍ່ແມ່ນ. ແມ່ນເນາະ ກະລໍເນາະ. ອໍ ກະລໍລະແມ່ນຫອຍ. ນີ້ສຽງດັງໂນ່ນຄັກເລີຍ. ອໍ ເບິ່ງເດີ ຂໍອະນຸຍາດເດີ. ອັນນີ້ມີລົມບໍ່ຢູ່ນີ້ແມ່ນບໍ່? ເອີ ລົມຢູ່ນີ້. ອໍ ຄັນອັດນີ້ລະບໍ່ໄດ້ດັງເລີຍເນາະ. ແລະໃສ່ນ້ຳເຈາະເດີ. ດອງກອກຫະລັນນີ້ ດອງຖ່າຍດິ. ເອີ ພະລະເຮີ້ຍ ດອງອະເດີ. ເອົາ ອັນນີ້ຢ້ານລົມພັດເນາະ. ລົມພັດ ຢ້ານມັນມອດແຫຼະ. ມອດ. ເອົາອັນນີ້ມາສົບໃສ່. ເອີ ເອົາ ເນາະ. ໂອ້ ໂຕນີ້ແຮງງາມເນາະ. ງາມ. ໂຕອັນນີ້ຂອງພໍ່ບໍ່? ເອີ ຂອງພໍ່ເລີຍ. ຂອງພໍ່ນີ້ໃຫຍ່ເນາະ. ໃຫຍ່. ນີ້ໆໆ ພີ່ນ້ອງ ອັນນີ້ຂອງພໍ່ ອັນນີ້ຂອງຜົວເພິ່ນ ອັນນີ້. ບັດລາວມາແຕ່ເຮັດວຽກແລ້ວກໍຈັບເລີຍແມ່ນບໍ່? ບໍ່ນະ. ສູບກຣາກເລີຍເນາະ. ລູກໃຜກໍສູບບໍ່? ສູບ. ໂອ້ ສູບເບິດເຮືອນເລີຍເນາະ. ເອີ ເບິດເຮືອນເລີຍ. ຢານີ້ປູກເອງບໍ່? ປູກເອງ. ປູກເອງ. ອັນອາຕ້າວນີ້ກໍໃສ່ອາຕ້າວ ແລ້ວກໍເຮັດເອງ. ເຮັດເອງ. ເຮັດເອງທຸກຢ່າງເລີຍເນາະ. ໂອ້ ເອົາໄວ້ ຂອບໃຈຫຼາຍໆ. ນີ້ເຫັນບໍ່ ວັດທະນະທຳຂອງເຂົາຈັ່ງຊີ້ໃດ໋. ສິ້ນຜ້າໜ້າແພ ສິ້ນສ່ວນຫຼາຍກໍເປັນຊົນເຜົ່າຕະໂອ້ຍນີ້ ເຂົາເຈົ້າຕ່ຳເອງ. ເຂົາເຈົ້າບໍ່ໄດ້ໃສ່ກີ້ໃດ໋ ສົບໃສ່ແອວແລ້ວກໍຕ່ຳເລີຍແມ່ນບໍ່? ເຮັດສິ້ນແມ່ນບໍ່? ເອີ. ອໍ ເຈົ້າກໍຢູ່ອີ່ແມ່ ຢູ່ບ້ານອີ່ແມ່ກໍຍັງໄດ້ຕ່ຳບໍ່ສິ້ນ? ບໍ່ຕ່ຳແຫຼະ. ບໍ່ໄດ້ຕ່ຳເນາະ. ຊື້ເອົາເລີຍແມ່ນບໍ່? ເອີ. ອໍ ຖ້າວ່າຜູ້ເລີຍເຮັດນີ້ເປັນກໍຊື້ເອົາເນາະ. ເອີ. ພຸ້ນ ຫຼານຜູ້ນັ້ນລູກໃຜບໍ່? ລູກໃຜ. ອໍ ຈັກຄົນລູກໃຜອີ່ແມ່? ສອງຄົນ. ສອງຄົນ. ເອີ ເອົາເມຍມາເຮືອນເບິດລູກຊາຍເນາະ. ເອີ. ໂອ້ ວັດທະນະທຳຂອງເພິ່ນຕ້ອງໄດ້ເອົາເມຍມາເຮືອນ ເອົາລູກໃຜມາລ້ຽງຍ່າເນາະ. ອັນນີ້ຄືພາບບັນຍາກາດວິຖີຊີວິດຄົນຢູ່ບ້ານກາມ່ວນ ເມືອງຕະໂອ້ຍ ແຂວງສາລະວັນທຸກຄົນ. ເອົາ ມື້ນີ້ບັນຍາກາດໃນກາງໝູ່ບ້ານມັນເຍອະງຽບເຫງົາແດ່ໜ້ອຍໜຶ່ງ ເພາະວ່າຊາວບ້ານນີ້ກະໄປຫາຂຸດຢາໂຫຢູ່ທີ່ປ່າຢູ່ພູ ເອົາມາຂາຍກິໂລໜຶ່ງ 10,000 ກີບທຸກຄົນເລີຍ. ເຂົາຂາຍເປັນກິໂລກິໂລ ຜູ້ບາງຄົນກໍໄດ້ມື້ລະກະສອບນະ ເກັບ 5 ເກັບ 10 ໄປ ບາງຄົນກໍໄດ້ມື້ລະແສນ 2 ແສນ ເພື່ອເອົາມາຈູນເຈືອຄອບຄົວ ເອົາມາຊື້ເຄື່ອງໃຫ້ລູກໃຫ້ເຕົ້າທຸກຄົນນະ. ມື້ນີ້ມາພ້ອມກັບສາຍຝົນ ບາງຄົນກໍໄດ້ ຮູ້ສຶກກະຊິເຢັນໆ ຊິໜາວໆແຫຼະ. ສຳລັບວິດີໂອນີ້ມີເພື່ອຫຼາຍ ໄດ້ພາກພູມໃຈຫຼາຍທີ່ໄດ້ມາບ້ານກາມ່ວນ ເປັນບ້ານທຳອິດ ເປັນຄັ້ງທຳອິດທີ່ບ່າວສີຫອມໄດ້ມານີ້ນະ ໄດ້ເຫັນຫຼາຍສິ່ງຫຼາຍຢ່າງ ເຫັນສາລາກວນທີ່ເຂົາເຈົ້າຍັງປະຕິບັດຮີດຄອງປະເພນີອັນດັ້ງເດີມຂອງເຂົາເຈົ້ານະ. ອັນນີ້ແຫຼະເຂົາເອີ້ນວ່າເຜົ່າຕະໂອ້ຍ ແຕ່ວ່າເຂົາເຈົ້າກໍ ຄົນເຂດນີ້ເຂົາເຈົ້າຍັງສູບຢາກະບັງທີ່ໃຫຍ່ໆນະ ທຸກໆຄົນຈະໄດ້ສູບ ເພາະວ່າມັນເປັນຄວາມຊິນເຄີຍ. ກະມີແຕກຕ່າງຫຍັງກັບເຜົ່າຜູ້ໄທເຮົາທີ່ແຂ້ວໝາກນະ ແຕ່ເຂົາເຈົ້າບໍ່ໄດ້ແຂ້ວໝາກໃດ ເຂົາເຈົ້າຈະຊຸບຈັບກະບັງໃຜກະບັງມັນໄປເລີຍ. ທຸກໆເຮືອນຈະມີກະບັງຫຼາຍໆກະບັງຂອງໃຜຂອງມັນ. ແຕ່ວ່າເປັນເຜົ່າຊົນເຜົ່າກະຕູນີ້ ເຈັດແປດຄົນສູບນຳກັນນະ ກະບັງດຽວອັນນັ້ນ ແຕກຕ່າງກັນຫຼາຍເຕີບ. ເອົ້າ ສຳລັບວິດີໂອນີ້ກະຫວັງວ່າຈະມອບຄວາມສຸກໃຫ້ທຸກຄົນຢູ່ທາງບ້ານທີ່ໄດ້ຕິດຕາມຮັບຊົມນະ ສາລະຄະດີອັນແນວແປກໆ ມາຝາກໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງ. ເອົ້າ ບາດນີ້ບ່າວສີຫອມຊິເດີນທາງໄປພຸ້ນແຫຼະ ອອກໄປເຊີບ້ານພຸ້ນເລີຍ ສັນຍາເຍາະສັນຍານຍ້ອນ ມີຮູ້ວ່າຍັງອີກຈັກໝູ່ບ້ານຈັ່ງໄດ້ຮອດພຸ້ນ ເຂດແດນເມືອງກະລຶມ ແຂວງເຊກອງ. ເອົ້າ ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.